ຍັງກໍ ໂອ້ ຂ້າງຫຼັງບ້ານລະເປັນ ຍັງບໍ່ແລ້ວຕົວນີ້. ໂອ້ ນັ້ນເລີຍເດ້. ບໍ່? ແມ່ນ. ຕອນແລກວ່າຊິເອົາແປ້ນໃສ່ ແລ້ວແປ້ນມັນກໍເລີຍ ມັນບໍ່ພໍ ກໍເລີຍບໍ່ມີເງິນຊື້ແປ້ນ. ເອົາລູກຜູ້ຕາຍຫັ້ນ. ໂອ້ ແມ່ລະເອົາມາໃຫ້ເທີ ມີແຕ່ເຮືອນຢູ່ລູກເອີຍ. ເປັນເງິນທີ່ລູກຜູ້ຕາຍ. ແມ່ນ. ແບບຕອນນັ້ນອ້າຍເສຍເດ້ ລົດຕຳເງິນຕາຍແລ້ວ ເຂົາເບີກເງິນເຂົາ 50 ລ້ານ. ອໍ 50 ລ້ານນະ ແມ່ເອົາໄປຊື້ລົດນັ້ນ 10 ປາຍລ້ານ 10 ລ້ານລະໄປເຊມື້ເພິ່ນຕາຍນັ້ນ ເອົາໄປໄວ້ສົບ ສາສົບເພິ່ນ. ປາໂທ້ ເນາະ ນ້ຳຄືໄຫຼ ນ້ຳໄຫຼລົງມາໂຈກໆ ມາພີ້ເລີຍເນາະນີ້. ໂອ້ ນ້ອງເອີຍ ນ້ຳມັນມາແບບນີ້ເລີຍພີ່ນ້ອງເອີຍ ເຮືອນລາວ. ໂອ້ຍເນາະ ພີ່ນ້ອງເອີຍ. ພີ່ນ້ອງກໍກ່ອນອື່ນກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ພີ່ນ້ອງກະພົບເຈີກັນເນາະ ທຸກທ່ານ ໃນຄລິບນີ້ເນາະ ພີ່ນ້ອງກະ ຝົນຄືເກົ່າເນາະ ເນາະ ຝົນຕົກໂປຍປາຍ ຕົກແບບບາດແຮງບາດຄ່ອຍ ດຽວກໍແຮງ ດຽວກໍຄ່ອຍ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດເນາະ ມາພົບກັບລຸງໜວດໃນຄລິບນີ້ເນາະ ພີ່ນ້ອງເນາະ. ລຸງໜວດກໍມາຢ້ຽມມາຢາມນ້ອງນ້ຳ ໝູ່ສາວປັອບເນາະ ພີ່ນ້ອງເນາະ ໝູ່ນ້ອງປັອບເພິ່ນເປັນຄັ້ງແລກ ມາກໍບໍ່ຄິດເລີຍວ່າຊິເຈີສະພາບແບບນີ້ເນາະ. ໂອ້ຍເນາະ ໂອ້ ພີ່ນ້ອງເອີຍ ສະບາຍດີ. ໂດຍ ສະບາຍດີທາງນ້ອງນ້ຳເດີ ໂດຍ. ຝົນຕົກ ມັນກໍເລີຍໄຫຼ. ປິດໄມກ່ອນເນາະ. ອັນນີ້ເປັນເຮືອນເຈົ້າເນາະ? ແມ່ນ. ເຮືອນເພິ່ນນີ້ ອຸ້ຍ ແບບນີ້ບໍ່ນະ ຮະ? ຢ່າໄປເຄາະເດີ ມັນຊິແຕກໄດ໋. ໂອ້ຍເນາະ ພີ່ນ້ອງເອີຍ ຖືກລູກກະທຸນເຂົາໄດ້ແຕກເດ້ນີ້. ແມ່ນ. ອັນນີ້ມັນຊິປອກກວ່າອັນນັ້ນເດີພີ່ນ້ອງເດີ ປອກກວ່າເຮືອນອັນ ຝາອັນນ່າ ຝາເຊລາອີກ. ແມ່ນ. ຝາເຊລາມັນຊິແຂງກວ່າ. ເນາະ ພີ່ນ້ອງ ຂໍອະນຸຍາດເອົາກະຈ້ອງກ່ອນພີ່ນ້ອງ ປຽກບໍ່ໄດ້ເດ້ພີ່ນ້ອງເອີຍ ຖືກໄມ້ມັບເຂົາເລາະເດ້ນີ້ ໄມ້ກະໃສ່ຊື້ທັບເນາະ ພີ່ນ້ອງເອີຍ. ເນາະ ລຸງໜວດກະກາຍດຸຢູ່ພີ່ນ້ອງ ແຕ່ວ່າບໍ່ຮູ້ວ່າເຮືອນເພິ່ນຢູ່ນີ້. ຫາຊິເຮັດເຮືອນເນາະ ແຕ່ວ່ານ້ຳເດ້ເນາະ. ແມ່ນ ເພາະຝົນຕົກເລີຍ ມັນຢູ່ບໍ່ໄດ້ເລີຍ ຝົນຕົກ. ເນາະ ເປື້ອນແບບນັ້ນເລີຍພີ່ນ້ອງເອີຍ. ເຮືອນນີ້ຫາຊິເຮັດແຕ່ເຫິງບໍ່ນີ້? ປະມານ ຫາກະໄດ້ 3 ເດືອນ. ອໍ ໃໝ່ໆນີ້ບໍ່? ແມ່ນ. ໄດ້ 3 ເດືອນພີ່ນ້ອງເອີຍ ແຕ່ເຮືອນລາວກະໃໝ່ຢູ່ເນາະພີ່ນ້ອງເນາະ ພວກເປັນພວກໄມ້ພວກຫຍັງ ແຕ່ວ່າຝາລາວນີ້ເນາະ ກະຍັງເປັນຝາອັນໄມ້ ບໍ່ແມ່ນໄມ້ນະ ອີຫຍັງນະ ເຮົາລືມແລ້ວ. ເອີ້ນໄມ້ອັດ. ບໍ່ແມ່ນໄມ້ອັດ ເພິ່ນເອີ້ນໄມ້ແຜ່ນລຽບ. ແມ່ນ. ເພິ່ນເອີ້ນແຜ່ນລຽບພີ່ນ້ອງເອີຍ. ນີ້ ຕອກໄມ້ປູມັນກໍຊິແຕກປະມານນີ້ແຫຼະເນາະ. ແມ່ນ. ໃນໝູ່ບ້ານມີຈັກຫຼັງຄາ? ຢູ່ນີ້ປະມານເຈັດແປດຫຼັງຄາ. ເຈັດແປດຫຼັງຄາ. ໂດຍ. ອັນນີ້ບໍ່ ບ້ານນີ້ບ້ານຫຍັງນີ້? ມັນເປັນບ້ານຍ້າຍອອກໃໝ່ ຍ້າຍມາແຕ່ບ້ານດົງໃຫຍ່. ໂອ້ ໄກເຕີບເນາະ ມາອີກເນາະ. ແມ່ນ. ໄກເຕີບເລີຍພີ່ນ້ອງ ມັນຂ້າມຂົວມາ. ອັນນີ້ເປັນສວນກ້ວຍໃຜນີ້? ສວນກ້ວຍອ້າຍ. ສວນກ້ວຍອ້າຍ. ແມ່ນ. ຢູ່ເຮືອນຈັກຄົນ? ຢູ່ກັບແມ່ກັບຫຼານຜູ້ໜຶ່ງ. ກັບຫຼານ. ໂດຍ. ຫຼານນີ້ເປັນລູກຂອງ? ລູກຂອງອ້າຍ. ຂອງອ້າຍ. ໂດຍ. ແຕ່ວ່າຕອນນີ້ຢູ່ກັນສາມຄົນເນາະ. ແມ່ນ. ລາວອອກມານອນນຳ. ບໍ່? ແມ່ນ. ຢູ່ເຮືອນແຫຼະ ແບບໄປຫຼິ້ນນ້ຳແລ້ວຕີນເປື່ອຍເບິດ ກໍເລີຍອອກມາໃຫ້ແມ່ຕູ້ອັນນັ້ນໃສ່ຢາໃຫ້. ໂອ້. ເພາະແມ່ບໍ່ມີເວລາເຮັດໃຫ້ເດ້. ໂດຍ. ເນາະ ພີ່ນ້ອງ ເນາະ ຊິພາເຮົາຂຶ້ນເຮືອນຢູ່ບໍ່ນີ້? ໂດຍ. ຊິພາເຮົາຂຶ້ນເຮືອນຢູ່ບໍ່ວະ? ຝົນຕົກ ພາຂຶ້ນເຮືອນຫັ້ນແຫຼະ ຊິຢູ່ຕາລ່າງ ຊິຢູ່ຈັ່ງໃດ? ຢູ່ບໍ່ໄດ້ຫັ້ນແຫຼະ ພີ່ນ້ອງ ຢູ່ຕາລ່າງກໍຜູ້ໃດເຂົ້າໄປກໍໄດ້ ເຂົ້າໄປບໍ່ໄດ້ ເປື້ອນ ເບິ່ງນ້ຳມັນກໍນີ້ໄຫຼໂຈກໂຈກຢູ່ ພີ່ນ້ອງເອີຍ. ມັນໄຫຼລົງມາແຕ່ເທິງເດ້ ເພາະຢູ່ເທິງມັນເປັນແບບເຂົາເຈົ້າເອີ້ນຫຍັງກໍ ໂອ້ ຂ້າງຫຼັງບ້ານລະເປັນ ມັນຍັງບໍ່ແລ້ວຕົວນີ້ ໂອ້ ຊ່ຳນັ້ນເລີຍເດ້. ບໍ່? ແມ່ນ. ຕອນແລກວ່າຊິເອົາແປ້ນໃສ່ ແລ້ວແປ້ນມັນກໍເລີຍ ມັນບໍ່ພໍ ກໍເລີຍບໍ່ມີເງິນຊື້ແປ້ນໃສ່ຕື່ມ ກໍເລີຍຢ່າ ກໍເລີຍເອົາແຜ່ນນີ້ໃສ່. ແຕ່ວ່າຄວາມປອດໄພນີ້ກໍບໍ່ມີດອກເນາະ. ເພາະວ່າມັນແປ້ນອັນນີ້ນະ ມືບີບມັນກໍແຕກ ພີ່ນ້ອງ. ແມ່ນ. ແຕ່ວ່າ ຄັນເຮືອນຕ່ຳຈັ່ງຊີ້ນັ້ນ ຄັນຢາກໃຫ້ຄວາມປອດໄພເນາະ ພີ່ນ້ອງເນາະ ກະຖ້າໃຫ້ປອດໄພນີ້ກະແນະນຳນີ້ເອົາເປັນໄມ້ກະດານເລີຍດີກວ່າ ພີ່ນ້ອງເອີຍ ເພາະວ່າມັນຊິແຂງແຮງກວ່າກັນ ຖ້າວ່າແປ້ນອັນນີ້ມັນກະບໍ່ຢາກປານໃດເນາະ ພີ່ນ້ອງ. ບາດນີ້ ພີ່ນ້ອງເອີຍ ປາຂຶ້ນຢູ່ເຮືອນ ຕາລ່າງມັນເປື້ອນໂພດ. ຫົວກະໄດບໍ່ນີ້ກະໄດ້ ໂອ້ຍ ພີ່ນ້ອງເອີຍ ມັນເປື້ອນເດ້. ອາດຈະຂຶ້ນໄດ້ບໍ່ແຫຼະ? ຮະ? ກໍຂຶ້ນໄດ້ ບໍ່ເປັນຫຍັງເນາະ ພີ່ນ້ອງເອີຍ. ຂຶ້ນເຮືອນເດີ. ໂພດໂພເນາະ ນີ້ແຫຼະພີ່ນ້ອງເອີຍ ເຮືອນແມ່ຮ້າງນາງໝ້າຍເປັນແນວນີ້ແຫຼະເນາະ. ເບິ່ງ ຂໍອະນຸຍາດແປັບໜຶ່ງ ຂໍອະນຸຍາດຂຶ້ນເຮືອນເດີ ບາດນີ້ເດີ. ໂອ້ຍ ໄມ້ພະນັກພຸ້ນບໍ່ນີ້? ອີຫຍັງ? ພີ່ນ້ອງເອີຍ ເກືອບຊິບໍ່ລຸງໜວດຫງາຍຕຸ້ມລົງກີ້ນີ້ ອັນວ່າລຸງໜວດກຳລັງພິງແບບ ໂອ້ຍເນາະ ຊິຕົກເຮືອນເດີ. ອໍ ເນາະ ເຂົ້າມານັ່ງທີ່ນັ້ນ. ໂອ້ ອັນນີ້ທາງແມ່ຕູ້ເນາະ ແມ່ຕູ້. ໂດຍ ສະບາຍດີແມ່ເດີ. ໂດຍ ອັນນີ້ ໂດຍ ໂດຍ ຫຼານຊາຍ. ຄັ້ງແລກເດ້ ລຸງໜວດກໍໄດ້ມາຫາທາງນ້ອງເພິ່ນ. ດຽວຕັ້ງກ້ອງກ່ອນພີ່ນ້ອງເນາະ. ອາກາດກະ ຍັບເຂົ້າມານັ່ງໃກ້ໆກໍໄດ້ແມ່. ໃກ້ໆກັນນະ. ວ່າຖ້າໜາວໜ້ອຍ. ບໍ່ເປັນຫຍັງດອກ. ເນາະ ກະມາຢ້ຽມມາຢາມຊື່ໆແຫຼະ ບໍ່ມີຫຍັງດອກເນາະ. ໂດຍ ພີ່ນ້ອງເອີຍ ເລີຍຊະ ມາກະດ້ວຍຄວາມ FC ເນາະ ພີ່ນ້ອງ ເພິ່ນກະໃຫ້ລຸງໜວດມາຢ້ຽມມາຢາມເດີ. ອັນນີ້ ໂອ້ ນ້ຳລຸງໜວດເດີ ຕົວນີ້ເດີ. ມາກັບຂອງຝາກຂອງຕ້ອນ ກະຊິມີນີ້ແຫຼະ ຂະໜົມ ມີຫຍັງແດ່ ມີຢາແດ່. ຂອບມົກຂອບໃຈ ບໍ່ສະບາຍ. ໂດຍ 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 ຢູ່ດີມີແຮງ ຢ່າເຈັບຢ່າໄຂ້ ໂດຍ ຈະໄດ້ມາຫາແມ່ຢູ່ຕະຫຼອດ. ໂດຍ ໂດຍ ເນາະ ເບິ່ງກ້ອງວ່າຊິເຫັນຢູ່ບໍ່ເນາະ ພີ່ນ້ອງ ເຫັນຫຼາຍຄົນຢູ່ບໍ່. ຈັບເປັນຈ້ອມກັນກໍໄດ້ເນາະ. ເຮືອນເພິ່ນກະ ເບິ່ງເຮືອນແມ່ນີ້ລູກເອີຍ. ເຫັນວ່າຕັ້ງເຮືອນກະມີແມ່ນເດ້. ຫື? ຖ້າເຮືອນຄວາມອ້ອມແມ່ນະລູກ. ເນຍ ເຮືອນເຂົາເອົາລູກຜູ້ຕາຍຫັ້ນ. ໂອ້ ແມ່ນເອົາມາໃຫ້ເທີ ມີໄດ້ເຮືອນຢູ່ລູກເອີຍ. ເປັນເງິນທີ່ລູກຜູ້ຕາຍ. ແມ່ນ ແບບຕອນນັ້ນອ້າຍເສຍເດ້ ລົດຕຳເງິນຕາຍແລ້ວ ເຂົາເຮີເງິນເຂົາ 50 ລ້ານ. ອໍ 50 ລ້ານນະ ແມ່ເອົາໄປຊື້ລົດນັ້ນ 10 ປາຍລ້ານ 10 ລ້ານລະໄປເຊມື້ເພິ່ນຕາຍນັ້ນ ເອົາໄປໄວ້ສົບສາສົບເພິ່ນ. ແລ້ວຍັງເຫຼືອເງິນ 20 ລ້ານ ແມ່ໄວ້ຮັບປະກັນບ້ານນັ້ນ ວ່າຈະໄວ້ເຮັດບຸນກິນທານນຳອີກ. ບາດນີ້ລະມີໄດ້ເຮືອນຢູ່ລູກເອີຍ. ໂດຍ ໂດຍ ແລ້ວຖອນມາຕັ້ງໃສ່ເຮືອນຢູ່ນັ້ນ ຈົນເງິນມີພໍເງິນ 20 ລ້ານ ໂດຍໄດ້ເຮືອນເຮັດເຮືອນນີ້. ໄດ້ເຮືອນຢູ່ ແຕ່ກໍເສຍລູກຊາຍເນາະ. ນັ້ນແມ່ເວົ້າມີເປັນເລີຍນະ. ເສຍດົນແລ້ວ ແລ້ວກໍເລີຍ ປະມານ 2 ປີປາຍແລ້ວ. ມີຮອດ 3 ປີແລ້ວ. ເຫັນວ່າແມ່ນັ່ງຢູ່ນີ້ກໍນັ່ງແຕ່ກະໂຕຍຊື່ລູກເອີຍ ລູກເຈີແມ່ຈັກເທື່ອກໍເຊີຍ. ຄິດຮອດລູກກໍຄິດຮອດ ມີແລ້ວມີໂທຈັກເທື່ອ ຕະຫຼອດປອດໄພ ນອນກໍຄິດຮອດ ນັ່ງກໍຄິດຮອດ ກິນເຂົ້າແຮງກໍແຕ່. ເນາະ ໄປຮັບຈ້າງຮັບບ້ານ ເຫັນແມ່ຕູ້ ເຫັນແມ່ຕູ້ໄຫ້ແລ້ວກໍລຸງໜວດກໍທີ່ນ້ຳຕາໄຫຼນຳລາວກັນໄດ້ໜ່ວຍກັນໄດ້ພີ່ນ້ອງເອີຍ ຄ່ອຍໄດ້ກັນພີ່ນ້ອງເອີຍເນາະ. ແລ້ວໄປເຮືອນໄອ້ປັອບເດ້ ເອົາບຸນມັກຖາມເລື່ອງອ້າຍ ກໍເລີຍບໍ່ມັກຕອບປານໃດ. ໝູ່ອັນນັ້ນເຊນັ້ນກະບຸນນຳມາເຈີຫາທາງຫັ້ນນະ. ໝູ່ລົດຕຳມາ. ກະເພິ່ນກະຊ່ອຍເຫຼືອປືນຳ 20 ແພັກເດ້. ໂດຍ. ເງິນນັ້ນຜູ້ໃດແສນ ເພິ່ນເອົາບາຍມື້ນັ້ນນະ. ນັ້ນ ນີ້ບໍ່ຈັກຄວາມຈະເວົ້າເລີຍລູກເອີຍ ແມ່ຖ້າລູກເຊມານີ້ ທີ່ບ້າກໍມີພໍ່ ຈັກຈະເຮັດເອົາເລີຍ. ຕອນນີ້ນະຢູ່ກັນມີເຈົ້າເນາະ. ກໍສອງແມ່ລູກຢູ່ ສອງແມ່ລູກ ນີ້ແຫຼະ. ຢູ່ນຳລູກກິນນຳລູກນີ້ແຫຼະ ເອົາເພື່ອມາໃຫ້ກິນ. ທັງເບິດທັງມວນນີ້ ຄອບຄົວເຈົ້ານີ້ມີອ້າຍມີນ້ອງບໍ່? ມີ ມີເອື້ອຍສາມ ອ້າຍສອງ. ເມືອເຮືອນຄົວໝົດແລ້ວ. ແຕ່ວ່າເຈົ້ານີ້ເປັນຄົນລ້ຽງແມ່ເນາະ. ແມ່ນ. ຢູ່ກັບແມ່. ແຕ່ກະເຮືອນນີ້ກະຄື ຫຼັງຄາກະຍັງໃໝ່ເນາະ ເຮືອນກະຍັງໃໝ່ພີ່ນ້ອງ ແຕ່ວ່າພຽງແຕ່ວ່າ ໃໝ່ຕັ້ງປີນີ້. ຂາອັນນະ ຝາເນາະພີ່ນ້ອງເນາະ. ກະຍັງ ແມ່ນ ຝາ ຄວາມແຂງແຮງບໍ່ມີ ບໍ່ມີຄວາມປອດໄພຕໍ່ຜູ້ຍິງເນາະພີ່ນ້ອງ ສຳລັບຄົນທີ່ເປັນແສບເປັນສາວເນາະພີ່ນ້ອງເນາະ. ກະຢູ່ຖ້າຊ່ອງແມ່ລູກ ນີ້ຫຼານນີ້ ຫຼານລູກຊາຍ ເອົາເຮືອນຕ່າງ ແລ້ວມາດິນນຳແມ່ຍ່ານີ້ ມານອນນີ້. ເຂົາຢູ່ບ້ານໃນພຸ້ນເອີຍ. ໂດຍ ໂດຍ. ແລ້ວລູກຊາຍຜູ້ໜຶ່ງລະເຊ ກິນຂະໜົມກັນເລີຍອະ ອັນນີ້ກິນດ້ວຍນະ. ເອົາ ເອົານຳ. ພໍດີໄດ້ຍິນປັອບວ່າບໍ່ສະບາຍວ່າຊະເນາະ. ໜູກໍຊື້ຢາມາໃຫ້ພີ່ນ້ອງເອີຍເນາະ. ຂອບໃຈ. ໂດຍ. ແກະໃຫ້ກິນ. ກໍໄດ້ກິນຂະໜົມນີ້ລະ. ອັນນີ້ເປັນແກະ. ມາຄັ້ງແລກພີ່ນ້ອງເນາະ ກໍ ເອົາມີດຕັດມາອັນທົ່ງນະ. ມາກັບຝົນຕົກຝົນລິນແດ່ເນາະ. ເວົ້າວ່າຢ່າມາແຕ່ວານນີ້ແມ່ຂອງ ຢ່າວ່າ ເຫັນລູກມາຄ່ຳນະ. ວ່າລາວເພິ່ນເວົ້ານະເລີຖາມ ມີໄດ້ມາວ່າແມ່ວ່າມື້ອື່ນອີກ. ຝົນມັນຕົກແມ່ ຝົນມັນຕົກແຫຼະ ທີນີ້ມັນຄ່ຳແດ່ ວານພໍດີຖ້າອັນ ວ່ານີ້ເຊີ ນ້ອງຈະໄປຫາໜໍ່ໄມ້ ເວົ້າມາແກງຂ້າແດ່ ບໍ່ ກໍມີເຫັນມາຊື້ຢາເຊີ. ໂອ້ຍ ຂໍໂທດຫຼາຍໆ ຂໍໂທດຫຼາຍນ້ອງ ເນາະ ຈົນວ່າສະບາຍເນາະ. ຈົນວ່າຈະໄປຖາມ ເພິ່ນ ວານນີ້ລະໄຂ້ໄປແຕ່ເຊົ້າ ແຕ່ຕື່ນນອນມາກະ ວ່າຈະໄປພຸ້ນລະ. ຈະໄປຫາໜໍ່ໄມ້. ວ່າຈະມາແກງຂ້າເຂົາອ້າຍ ວ່າເຂົາໃຫ້ຈະມາດິນນຳນະ. ໂດຍ ແມ່ນ. ວ່າຂອງສະໝອຍ ຂອງສະໝອຍແບ່ງແກງໜໍ່ໄມ້ໄວ້ເຮີກະ ເພາະວ່າແກງໜໍ່ໄມ້ເປັນມັນດີດອກ ແຕ່ເຂົາຮ້ອງເພງເຖິງມາໄດ້ກະລູກ. ເນາະ ກະຂໍໂທດຫຼາຍໆເນາະ ເພາະວ່າເມື່ອວານນີ້ນະ ພໍດີທາງບ່າວຈັນເພິ່ນສັ່ງໄມ້ເຮືອນນ້ອງລັງເພິ່ນ ພາກັນຖ້າຮັບໄມ້ແຫຼະ ມັນຄ່ຳແດ່ ເມື່ອວານຝົນກະຕົກແດ່ ເປື້ອນຄືຈັ່ງຊີ້ແຫຼະພີ່ນ້ອງເອີຍ ລຸງໜວດກໍເລີຍບໍ່ໄດ້ມາ ມາບໍ່ທັນເມື່ອວານເນາະ. ກໍຖືວ່າຕົວນ້ອງເພິ່ນນັ້ນແຫຼະ ໃຈແມ່ວ່າເພິ່ນເອົາຕັງອີກ. ໂດຍ ເນາະ ກະດີໃຈນຳເນາະ ທີ່ວ່າທາງນ້ອງເພິ່ນ ແລ້ວກະທາງແມ່ຕູ້ນຳ ຮູ້ຂ່າວວ່າລຸງໜວດຊິມາຫາ ແລ້ວກະກະກຽມອາຫານການກິນໄວ້ໃຫ້ຖ້າ ເນາະ. ໂດຍ ບໍ່ເປັນຫຍັງແມ່. ບໍ່ໄດ້ໄປຫາຫຍັງແລ້ວ ມື້ນີ້ຝົນຕົກກໍບໍ່ສະບາຍ. ຄິດວ່າມີຫຍັງມີໄດ້ມາ ຖ້າວ່າລອຍມື້ນີ້ອ້າຍມາອີກ ຈັກແມ່ຈັກໄດ້ມາຈັກເທື່ອ ກໍວ່າຝົນຕົກ ແຕ່ວ່າຢ້ານມີໄດ້ມາ. ແມ່ນ ຕອນແລກກະຄິດວ່າຢ້ານບໍ່ໄດ້ມາແດ່ແຫຼະ ແຕ່ວ່າມັນເຮັດບໍ່ໄດ້ ເທື່ອຢ້ານນ້ອງເພິ່ນຖ້າວ່າຊັ້ນນະ ເພາະວ່າວານນີ້ກໍຕົວະແລ້ວວ່າຊັ້ນເນາະ ກໍເລີຍມາກ່ອນບາດນີ້ພີ່ນ້ອງ. ມາກະສະພາບເຮືອນຊານກໍຄືຢ່າງທີ່ເຫັນເນາະ. ທຸກຍາກລູກເອີຍ ແມ່ກໍເປັນແມ່ໃໝ່ 5 ປີ 6 ປີແລ້ວໄດ໋ ພໍ່ເຈົ້າເຊໄດ໋. ບໍ່ ແຕ່ຜູ້ນີ້ຫັ້ນກໍອາຍຸ 12 ປີ ບໍ່ 11 ໝ່ອງນີ້ແຫຼະ 11 ປີ. 11 12 ຕອນນີ້ກໍ 17 ເນາະ. ໂອ້ 5-6 ປີພຸ້ນເດ້ແມ່ເອີຍ. ແມ່ລະຢູ່ລະອາໄສກິນນຳລູກຜູ້ລົດຕຳນັ້ນ. ໂດຍ ໂດຍ. ໄປຮັບຈ້າງລູກເອີຍ ຮອດສະຫວັນວຽງຈັນ ໄປຫາທຳງານເຮັດວຽກ ໄດ້ເງິນມາໃຫ້ແມ່ຊື້ເຂົ້າກິນ. ນີ້ເທີໄປຮັບຈ້າງໂຮງງານຢູ່ບ້ານໃກ້ບ້ານໂພຊານນີ້. ເທີເວົ້າວ່າຢ່າມາສົ່ງເງິນໃຫ້ແມ່ລະ ໝູ່ນັ້ນກໍດີຮັບເງິນມາ ກໍພໍດີຮອດບ້ານດົງກໍ 7 ໂມງເຊົ້າກໍລົດຕຳ. ອໍ ຕຳຢູ່ນີ້ບໍ່? ແມ່ນ ຕຳຢູ່ທາງແມ່ບ້ານດົງນີ້ແຫຼະ. ໜ້າຫໍພິພິທະພັນ ຫໍພິພິທະພັນນະ ລົດໜ້າຫໍພິພິທະພັນນະ ທາງເພິ່ນກໍແວວວ່າຢ່າເຮົາລົດມາພີ້ ຫ້າມທາງມາພີ້ ລົດກໍມາແຕ່ໃຕ້ກໍຕຳພຸ້ນເລີຍ. ນັ້ນແຫຼະແມ່ ມີແຕ່ຄວາມຢ່າເວົ້າເລີຍ ແຕ່ 7 ໂມງເຊົ້າ ຄັນທຳ 6 ໂມງແລງ ຈັ່ງແມ່ໄດ້ປັ້ນກິນເຂົ້າງານ ບໍ່ໄດ້ກິນເຂົ້າເລີຍ ສອງມື້ສອງຄືນ. ຢູ່ນຳລູກນະ. ໂດຍ. ໂອ້ ລາວເວົ້າມາແລ້ວຂົນລຸກເນາະ. ອັນແຕ່ວ່າເຮືອນດັ້ງເດີມຂອງເຈົ້ານີ້ ມ້າງອອກ ຄັນຊິຫຼັງນີ້ຄືຊິນ້ອຍກວ່ານີ້ເນາະ ເບິ່ງນີ້. ບໍ່ ບໍ່ໄດ້ນ້ອຍບໍ່? ຫຼັງນີ້ແຫຼະ ຫາກະເຮັດໃໝ່. ແຕ່ກ່ອນມັນຢູ່ເຮືອນທາງຫຼັງ ເຮືອນເທິງ ຢູ່ກະຕູບພຸ້ນ. ບໍ່ ເຮືອນທາງຫຼັງ ເຮືອນຕົວເທິງ. ເຮືອນຕົວເທິງ ເຮືອນໃຫຍ່ນະ. ເປັນເຮືອນໃຜນະ? ເຮືອນພໍ່ເຮືອນແມ່ແຕ່ກີ້ ກະເລີຍ ອັນນີ້ແຫຼະ ກະເລີຍ ນ້ອງກະເລີຍພາກັນເອົາເງິນນັ້ນລົງມາເຮັດເຮືອນເທິງອີກ. ເຮືອນນັ້ນແຫຼະ ປະໃຫ້ອ້າຍຢູ່ ອ້າຍຢູ່ອັນນັ້ນ. ປະໃຫ້ອ້າຍຢູ່. ແມ່ນ. ເວົ້າງ່າຍ ແບບວ່າລູກຫຼາຍຄົນເນາະ. ແມ່ນ. ລູກຫຼາຍຄົນແຫຼະ ຢູ່ນຳກັນແລ້ວກະ ນະ ມັນໄດ້ຄວາມຜິດກັນ ເອີຍ ກໍໄດ້ຢູ່ນຳກັນແລ້ວ. ຜົວເມຍກໍຍັງຜິດກັນ ນີ້ວ່າອ້າຍນ້ອງແຮ່ງກະເຕະ. ໄດ້ໝູ່ຜິດກັນແຫຼະ ຂ້ອຍລະວ່າ ຍະຫຼາຍກະລູກເອີຍ ເຮົາເອົາອອກໃຊ້ເງິນອ້າຍນະ ຕັ້ງໃຊ້ເຮືອນ ແມ່ຕັ້ງກະຈົນຍາພໍ່ແມ່ມີພໍ່ກະຢ່າວ່າ. ນີ້ກະໄປລັກເງິນເພິ່ນນະ ຍັງຕິດໜີ້ເພິ່ນ 2 ລ້ານດຽວນີ້ນະ. ອໍ ລັກເງິນມາຊື້ຜ້າເຫີນນີ້ ອັນນີ້ໄມ້ ອັນນີ້ແຜ່ນ ອັນນີ້ນະ ນັ້ນ. ໂອ້ ຍັງເປັນໜີ້ທີ່ວ່າຊື້ອັນນີ້ບໍ່? ແມ່ນ. ຍັງເປັນໜີ້ເພິ່ນໄດ້ ຍັງບໍ່ໄດ້ເງິນໃຊ້ໄດ້ດຽວນີ້ ຕູ້ເອີຍ. ຈັກຢ່າຫາເພິ່ນເວົ້າໄດ້ກ້ອຍໄດ້ອ້ອຍນຳເພິ່ນກະໄຄນີ້ ບໍ່ໄດ້ເພິ່ນ ນ້ອງເຈົ້າໄດ້ເຮັດບໍ່? ໄຮ່ກະມີໄດ້ເຮັດ ມີໄດ້ຜູ້ທາງຮອດໄຮ່ ພາກັນຢູ່ກັນນີ້ແຫຼະ. ບໍ່ໄດ້ມີສວນມັນເນາະ? ບໍ່ມີ. ສວນມັນກະບໍ່ມີ ໄຮ່ ໄຮ່ມີແຕ່ໜ້ອຍດຽວໜຶ່ງ. ໄຮ່ກະໜ້ອຍດຽວນະ ໄດ້ອະ ຊ່ຳນີ້ນະ ເຂົ້າໄປຊັກນະ. ເຂົ້າກະຊື້ ນີ້ເຂົ້າລູກເຮີ ນີ້ເຂົ້າເປີເດ້. ບໍ່ ເຂົ້າຊານນີ້ຍັງຊ່ຳນີ້ລະ. ເງິນເອົາມາມື້ນັ້ນກະ ບໍ່ມີເງິນ ເອົາມາມື້ນັ້ນໄປໃຊ້ໜີ້ເຂົາ. ໂອ້ ເງິນມາມື້ນັ້ນຊື້ເຂົ້າ. ຊື້ເຂົ້າແດ່ ຊື້ເຂົ້າ ຊື້ເຂົ້າກະໜ້ອຍດຽວໜຶ່ງນະ. ວ່າງ່າຍ ເງິນມື້ນັ້ນເງິນ 900,000 ເນາະພີ່ນ້ອງ. ແມ່ນແຫຼະ ເອົາອັນນີ້ແຫຼະໄປຊື້ ບີແບ່ງຊື້ໂນ່ນນີ້ນັ້ນແດ່ເນາະ. ໝົດລູກເອີຍ ໄດ້ພໍໄມ່ຫຍັງ. ນີ້ແຫຼະພີ່ນ້ອງເນາະ ຄືຊີວິດຄອບຄົວທີ່ວ່າບໍ່ມີຜູ້ຊາຍນຳພາ. ແມ່ນ. ມັນກະຊິປະມານນີ້ພີ່ນ້ອງເອີຍເນາະ ແບບວ່າ ເພື່ອກະຮູ້ລູກເອີຍ ເວົ້າເພື່ອກະຮູ້ຈັກໂລດ ມື້ໃດຜູ້ຊາຍເຮັດວຽກນະເຮີນນະ. ບໍ່ມີຜູ້ນຳພາ ແລ້ວກະຜູ້ເປັນເສົາຫຼັກ ກະບໍ່ຮູ້ວ່າຊິເປັນຈັກແມ່ນໃຜເນາະພີ່ນ້ອງເນາະ. ກະ ແມ່ນ ທາງແມ່ຕູ້ລາວກະ ເຖົ້າແລ້ວ ຄືຊິບໍ່ແຂງແຮງ ເບິ່ງສະພາບລາວກະ ແມ່ເຮັດເພື່ອແມ່ໄມ່ໄປ ເຈັບຫົວເຂົ່າໄປໃສບໍ່ໄດ້. ເຈັບຫົວໂຄ່ຍ ແມ່ໄປທາງໃດກະບໍ່ຮູ້. ກະຄືຈັ່ງນ້ອງເຂົານີ້ກະ ຖ້າຊິໄປນີ້ກະ ກະເດັກນ້ອຍ ໜຶ່ງມາຍັງນ້ອຍແດ່ ສອງມາກະແມ່ບັດຢູ່ຜູ້ດຽວບາດນີ້ເນາະ. ແມ່ນ ວ່າຢ່າໄປຮັບຈ້າງເພິ່ນ ແລະແມ່ລະວ່າມີໃຫ້ໄປ ໄປເພື່ອຈະເບິ່ງແມ່ລູກເອີຍ. ນັ້ນນະ ຈຶ່ງຢູ່ເຮືອນນີ້ ຄັນມີເຈົ້າ ກໍຜູ້ໃດພໍ່ແມ່ພຽງຈະພຸ້ນ ໄປເຮັດວຽກຢູ່ໄທພຸ້ນ ໄປສະຫວັນວຽງຈັນພຸ້ນ ໄປຫາເງິນໄດ້. ນັ້ນ ນີ້ແຫຼະ ຢ່າໄປ ມີແຕ່ຜູ້ຢູ່ນຳແມ່ນະ. ໂດຍ ໄຂ້ເຈັບແກງຄ່ຳແກງຄືນ ເພື່ອຢ່າເບິ່ງ ເອີຍ ກໍຢູ່ໄກ ເຂົາເມືອເຮືອນໂພ ແລ້ວບໍ່ໄດ້ຜູ້ເບິ່ງແມ່ ເນາະ. ກະຖ້າບໍ່ມີຜູ້ນີ້ນີ້ກະຖືວ່າທາງແມ່ຕູ້ກໍລຳບາກເຕີບເລີຍເນາະ. ມີແຕ່ບ່ອນຢູ່. ພີ່ນ້ອງເນາະ ຈະຢາກທຳຄວາມເຂົ້າໃຈກັບ FC ນິດໜຶ່ງເນາະ ພີ່ນ້ອງ ທີ່ວ່າທາງສາເຫດທີ່ວ່າ ທາງແມ່ຕູ້ ແລະ ນ້ອງເພິ່ນຍ້າຍມາຈາກເຮືອນຫຼັງເກົ່ານີ້ ຄືເວົ້າງ່າຍໆກະດ້ວຍຄວາມລະຫວ່າງແມ່ລູກ ແລະກະອ້າຍກັບນ້ອງບໍ່ລົງລອຍກັນ ບໍ່ຄອງກັນ ບໍ່ລົງລອຍກັນ ແລ້ວກະເລີຍ ທາງແມ່ຕູ້ນີ້ກະຈຳເປັນຕ້ອງເອົາເງິນທີ່ວ່າໄດ້ຈາກຄ່າຫົວຂອງອ້າຍ ອ້າຍຜູ້ນີ້ ນ້ອງນ້ຳເນາະ ພີ່ນ້ອງເນາະ ອອກມາເຮັດເຮືອນ ພີ່ນ້ອງເອີຍ ກໍມີແລ້ວ ແຕ່ກະຍັງບໍ່ແລ້ວ ພີ່ນ້ອງ ກະຍັງເປັນໜີ້ຢູ່ 2 ລ້ານກີບເນາະ. ແມ່ນ. ໂອ້ ເນາະ ພີ່ນ້ອງ ກະຢາກເປັນໜີ້ເພິ່ນຊື້ແຜ່ນເຫຼັກນີ້ນັ້ນ 2 ລ້ານ ໄປລັກເງິນລະຊາວນ້ອງພໍ່ ນັ້ນລະຊາວນ້ອງພໍ່ຜູ້ນີ້ ຂ້ອຍນີ້ເປັນຜູ້ໄປຂໍວ່າ ເອີ ຂ້ອຍແນ່ນ້ອງເອີຍ ເງິນມີພໍ ໄດ້ແຕ່ເທົ່ານີ້ໜຶ່ງ ມີໄດ້ພາກໍເຍອະ ນອນຫັ້ນເລີຍ ແລ້ວມັນເຮີວ່າ ເອີ ໄດ້ມື້ເລີຍກໍເອົາ ພີ່ເອີຍວ່າ. ຕອນນີ້ວ່າຊິອະນຸຍາດໃຫ້ທາງພີ່ນ້ອງ FC ເພິ່ນໄດ້ເບິ່ງເຮືອນເພິ່ນຂ້າງໃນເນາະ ພີ່ນ້ອງເນາະ ເພາະວ່າ ອາດຈະບໍ່ລຽບຮ້ອຍເດີ ເພາະວ່າ ເນາະ ກະ ໂອ້ ສະອາດຊ່ຳນີ້ແຫຼະພີ່ນ້ອງເອີຍເນາະ ເຮືອນ ຕອນເກັບບໍ່ມາເນາະ ມາຕອນບໍ່ເກັບ. ເອີ ຝົນຫົວນີ້ນີ້ ໂອ້ ເອີ ລົມພະລະ ລົມ ລົມ ອໍ ມັນເຂົ້າແບບນີ້ ນີ້ ນີ້ ແມ່ນ ໂຕນີ້ໂຕຕໍ່ນີ້ເດ້ ແມ່ນ ນີ້ເດ້ພີ່ນ້ອງ ມັນເມົາ ລົມແຮງ ມັນເປັນລົມ ເນາະ ພີ່ນ້ອງເອີຍ ແລ້ວກະ ນັ່ງໃຫ້ຈົບແລ້ວລອຍ ເອີຍ ກະເຮືອນກະພໍຢູ່ຢູ່ພີ່ນ້ອງ ຕ້ອງອອກຢູ່ ແຕ່ວ່າຄວາມປອດໄພນະບໍ່ມີເລີຍເນາະ ແມ່ນ ບໍ່ ຂໍອະນຸຍາດເດີແມ່ເດີເນາະ ນີ້ເຮືອນຄົວລາວພີ່ນ້ອງເອີຍ ແຕ່ວ່າເຮືອນນີ້ແຂງແຮງດີຄັກພີ່ນ້ອງເນາະ ແຕ່ວ່າ ຖ້າສະເພາະໃນຄວາມປອດໄພນີ້ ເຮືອນນ້ອງເພິ່ນນີ້ຍັງບໍ່ມີເລີຍພີ່ນ້ອງ ແຕ່ວ່າເຮືອນນ້ອງເພິ່ນນີ້ ຖ້າວ່າເຮັດເນາະພີ່ນ້ອງເນາະ ຖ້າວ່າທາງ FC ເຈົ້າຜູ້ໃຫຍ່ໃຈດີເນາະ ທີ່ເບິ່ງໄດ້ເຫັນນີ້ ຖ້າວ່າຢາກເຮັດຢາກຊ່ອຍ ເຮັດຝາເຮືອນນ້ອງເພິ່ນນີ້ ລຸງໜວນຢາກແນະນຳເປັນຝາໄມ້ນະ ຝາໄມ້ກະດານພີ່ນ້ອງເນາະ ໄມ້ກະດານເປັນໄມ້ແປ້ນແຫຼະພີ່ນ້ອງ ເພາະວ່າມັນຊິໄດ້ແຂງແຮງ ເພາະວ່າເຮືອນມັນຕ່ຳເດ້ພີ່ນ້ອງ ເຮືອນມັນຕ່ຳແລ້ວມັນຊິໄດ້ປອດໄພກວ່າກັນ ປະຕູນີ້ງາມຢູ່ເນາະ ພີ່ນ້ອງເອີຍ ແຕ່ວ່າເຂົາບໍ່ເຂົ້າດອກທາງປະຕູນະ ພີ່ນ້ອງເອີຍ ເຂົາເວົ້າດ້ວຍຄວາມມັນຈຸດປະສົງຮ້າຍນະ ແມ່ນ ບໍ່ເຂົ້າດອກ ວ່າປະຕູມັນແໜ້ນກວ່າທາງຂ້າງ ແມ່ນ ແຕ່ທາງຂ້າງນະມັນ ພີ່ນ້ອງ ມັນມືແຕະມັນກໍອອກ ແຕ່ມືແຕະກໍແຕກແລ້ວ ເວົ້າໃນຄວາມ ເອົ້າ ຮົ່ວບໍ່ນີ້? ແລ້ວມັນ ເອົ້າ ຮົ່ວທາງຫົວອ້າຍຫັ້ນ ໂອ້ ຮົ່ວເບິດເລີຍພີ່ນ້ອງ ໄປພຸ້ນ ໂອ້ຍ ພຸ້ນລະ ພຸ້ນ ມັນພຽງເດ້ ມັນບໍ່ໄດ້ສັ່ນ ມັນພຽງ ມັນອັນນ່າ ມັນຄວາມມັນວ່າ ອົງສາມັນບໍ່ໄດ້ເນາະ ແມ່ນ ມັນຢາກຕີສະເໝີເດ້ພີ່ນ້ອງເອີຍ ວ່າມັນ ມັນກໍເລີຍຮົ່ວຕາມເຂົາເຈົ້າຕອກຕະປູ ນ້ຳໄຫຼຊ້າເດ້ ແມ່ນ ໂອ້ຍ ໂຕນີ້ນີ້ບໍ່ໄດ້ຮົ່ວນຳນະ ຮົ່ວນຳໝ່ອງຮອຍຕໍ່ ເພາະວ່າຮ່ອງນ້ຳມັນຢາກສະເໝີກັນເດ້ ອັນນີ້ພີ່ນ້ອງ ຊົງເຮືອນເພິ່ນມັນເອີ້ນອີ່ຫຍັງ ອັນວ່າ ມັນຈະພຽງກັນເລີຍພີ່ນ້ອງ ລະຫວ່າງອັນວ່າອັນສີຍົວເພິ່ນນະ ໜ້ອຍດຽວໜຶ່ງ ເນີນໜ້ອຍດຽວໜຶ່ງເນາະ ໂອ້ຍ ເຈົ້າປົກລົງເຮືອນເຈົ້ານີ້ ສັງກະສີນີ້ຊິຍັງດີຢູ່ ແຕ່ວ່າໄມ້ເຈົ້ານີ້ຊິບໍ່ຮອດ 2 ປີດອກ ດີ ຝົນຕົກແລ້ວມັນຮົ່ວຕະຫຼອດເດ້ ເນາະ ມັນຕ້ອງຍ້າຍສີຍົວລົງອີກພີ່ນ້ອງ ໃຫ້ມັນຕ່ຳ ໃຜໄດ້ຊິມາຍ້າຍໃຫ້ ໂອ້ຍ ໃຫ້ມາຍ້າຍໃຫ້ແລ້ວ ຕ້ອງໄດ້ແກ້ໄຂຫຼາຍຢູ່ເນາະ ເອີຍ ເລີຍແບບ ເຮັດແບບພໍຢູ່ກໍເລີຍຢູ່ໄປກ່ອນ ເນາະ ກະຈັ່ງຊີ້ແຫຼະພີ່ນ້ອງ ເຮືອນບໍ່ມີຜູ້ຊາຍ ເຮືອນທີ່ແບບວ່າບໍ່ມີຜູ້ຊາຍເປັນຫົວໜ້າຄອບຄົວເນາະ ມີແຕ່ນ້ອງເພິ່ນກັບແມ່ຕູ້ ເຖົ້າໆ ພີ່ນ້ອງເອີຍ ຈັກເຮັດຈັ່ງໃດ ກໍຖືວ່າ ອັນເຮືອນນີ້ກະ ອັນທີ່ໄດ້ມານີ້ກະເງິນຄ່າຫົວທີ່ອ້າຍຜູ້ເສຍໄປຊ້ຳເນາະ ເຮັດຈັ່ງໃດບາດ ຕ້ອງຊິມາທາງນີ້ກ່ອນເດີພີ່ນ້ອງເດີ ໃຫ້ພີ່ນ້ອງ FC ໄດ້ເບິ່ງນຳກັນເນາະພີ່ນ້ອງເນາະ ນີ້ພີ່ນ້ອງ ລ້ວນຢາກແນະນຳເປັນຈັ່ງຊີ້ເນາະພີ່ນ້ອງເນາະ ຖ້າວ່າ FC ເພິ່ນເນາະ ຢາກຊົດຢາກຊ່ອຍດ້ານຝາເຮືອນເນາະພີ່ນ້ອງເນາະ ໃຫ້ທາງນ້ອງເພິ່ນນະພີ່ນ້ອງ ກະລຸງໜວດຢາກແນະນຳເປັນໄມ້ກະດານເນາະພີ່ນ້ອງເນາະ ໃຫ້ມັນຊິໄດ້ດູດີ ແລ້ວກະຄວາມແຂງແຮງນະພີ່ນ້ອງເນາະ ມັນ ເພາະວ່າເຮືອນມັນເຕ້ຍພີ່ນ້ອງເອີຍ ເຮືອນມັນເຕ້ຍແຫຼະ ຄືຈັ່ງຊີ້ໄດ໋ພີ່ນ້ອງເນາະ ແມ່ນ ແຕ່ປະຕູນີ້ງາມຢູ່ເນາະ ປະຕູນີ້ ປະຕູງາມແລ້ວ ຝາເຮືອນບໍ່ງາມເນາະ ໂອ້ຍ ພີ່ນ້ອງເອີຍ ງາມແຕ່ປະຕູອີກເດີ ຫົວສ່ຳພໍໆກັບເຮືອນມັນລົກລ້າງໄດ້ນີ້ນະ ມັນພຽງ ມັນກໍເລີຍຫົວ ໂອ້ຍ ພີ່ນ້ອງເອີຍ ເຮືອນມັນສະເໝີໂພດ ນ້ຳມັນໄຫຼບໍ່ທັນ ແມ່ນ ຫົວໄມ້ເຈົ້າຢູ່ນີ້ ບໍ່ຮອດ 2 ປີດອກ ມັນຊິດອກ ເພາະວ່າແບບຊີ້ນະ ອີ່ຫຼີ ຂະໜາດວ່າ 3 ເດືອນຍັງໄປສ່ຳນີ້ແຫຼະພີ່ນ້ອງເອີຍ ໂອ້ຍ ປຸກໄດ້ 3 ເດືອນເນາະ ພີ່ນ້ອງ ພໍດີລຸງໜວດກະມາຕາມຄຳຮຽກຮ້ອງຂອງທາງ FC ເພິ່ນເນາະ ພີ່ນ້ອງ ເພິ່ນກະໃຫ້ລຸງໜວດວ່າໄປຢ້ຽມໄປຢາມໄປຈອບທາງນ້ອງນ້ຳເພິ່ນນີ້ເດີ ວ່າຈະໄປຢາມທາງຄອບຄົວເພິ່ນແດ່ວ່າຊັ້ນ ວ່າຄອບຄົວນ້ອງເພິ່ນເປັນຈັ່ງໃດວ່າຊັ້ນເນາະ ພີ່ນ້ອງ ເພິ່ນວ່າສົງສານຢູ່ວ່າຊັ້ນເນາະ ເພິ່ນວ່າກໍໄດ້ມາ ໄດ້ມາກໍຄືຢ່າງທີ່ເຫັນເນາະ ພີ່ນ້ອງເນາະ ກໍຕາມທີ່ທາງນ້ອງເພິ່ນເລົ່າ ກໍຕາມທີ່ທາງແມ່ເວົ້າໄປ ກໍເຮືອນນີ້ກໍໄດ້ຈາກ ໄດ້ເຮືອນ ແຕ່ວ່າລູກຊາຍເສຍເນາະ ພີ່ນ້ອງເນາະ ຈາກເງິນຄ່າຫົວ ພີ່ນ້ອງເອີຍ. ແລ້ວກໍຕອນນີ້ກໍຍັງເປັນໜີ້ຢູ່ 2 ລ້ານກີບເນາະ ເປັນໜີ້ເງິນຊື້ອັນນີ້ແຫຼະ ແຜ່ນລຽບ ພີ່ນ້ອງເອີຍ. ເພາະວ່ານ້ອງເພິ່ນກໍບໍ່ໄດ້ໄປຫາຫຍັງເນາະ. ຈັກຊິໄປຫາຫຍັງໄດ້ ພີ່ນ້ອງເອີຍ ຄືເຫັນນັ້ນແຫຼະ ໂຕຜູ້ຍິງ ຖ້າວ່ານ້ອງເພິ່ນໄປ ແມ່ເພິ່ນນີ້ບໍ່ມີຄົນຢູ່ນຳເນາະ. ຢູ່ກໍມີແຕ່ເດັກນ້ອຍມາຢູ່ນຳ ອັນນີ້ ອັນນີ້ນ້ອຍນີ້ ຫຼານນີ້ແຫຼະ ແມ່ນ ນີ້ນ້ອຍນີ້ ຊິເບິ່ງຍັງໄດ້ນະ ແລ້ວກໍເລີຍບໍ່ໄດ້ໄປ. ຈັກແມ່ນລາວຊິເບິ່ງ ມີແຕ່ແມ່ຕູ້ລະຊິເບິ່ງລາວເນາະ. ແມ່ຕື່ນເຊົ້າມາ ແມ່ຕູ້ຢາກກິນເຂົ້າ ສ່ຳນັ້ນແລ້ວ ເດັກນ້ອຍອີກ. ເອີຍເນາະ ເຮົາຊິຖາມແບບວ່າ ສົມມຸດວ່າ ຖ້າມີ FC ຫຼືວ່າຜູ້ໃຫຍ່ໃຈດີທີ່ວ່າເພິ່ນເບິ່ງ ເພິ່ນເຫັນແລ້ວເພິ່ນຮູ້ໂຕນ ແບບຖ້າວ່າຢາກໃຫ້ເພິ່ນຊ່ອຍນີ້ ເຈົ້າຄິດວ່າຢາກໃຫ້ເພິ່ນຊ່ອຍຈຸດໃດອະ? ຊ່ອຍຝາເຮືອນນີ້ແຫຼະ. ຊ່ອຍຝາເຮືອນ. ໂດຍ. ໃຫ້ມີຄວາມປອດໄພຜູ້ນີ້ເນາະ. ເພາະວ່າມັນກະຄວາມປອດໄພມັນບໍ່ມີ ພີ່ນ້ອງ ມັນ ແບບຢູ່ໄປລະແວງໄປຫັ້ນນະ. ແມ່ນບໍ່? ແມ່ນ. ເວົ້າງ່າຍ ຈັກຄືນ້ອງກໍເປັນຜູ້ສາວເນາະ ຄົນຂີ້ມ້າຂີ້ກາວກໍຫຼາຍ ພີ່ນ້ອງເອີຍ. ບາດນີ້ຢູ່ກັບສອງຄົນເຖົ້າໆ ບາດນີ້ມັນກະ ກັບເຮືອນແບບໃກ້ແຄມທາງນີ້ ມັນເປັນຕາຢ້ານ. ແມ່ນຢູ່ນີ້ ພີ່ນ້ອງ ມັນປ່ຽວເດ້. ທາງມັນປ່ຽວ ທາງຂຶ້ນເມືອງນອງມັນປ່ຽວ. ແມ່ນ ອັນນີ້ເສັ້ນນີ້ເປັນໄປທາງເສັ້ນເມືອງນອງ ພີ່ນ້ອງ ມັນຈະປ່ຽວແດ່ໜ້ອຍໜຶ່ງ. ຖ້າສົມມຸດວ່າຄົນກໍ່ເຫດປຶບ ເຂົາແລ່ນກັບປ່າກ້ວຍນີ້ແລ້ວເລີຍ ພີ່ນ້ອງເອີຍ. ແມ່ນ ອັນບໍ່ຄືໃນເມືອງແບບແລ່ນໄປກໍມີແຕ່ເຮືອນເຂົາເຈົ້າຫັ້ນນະ. ອັນນີ້ມັນໄປກໍເຂົ້າປ່າແລ້ວ ໃຜຊິເບິ່ງ. ໂອ້ ນອນກໍນອນແບບລະແວງເນາະ. ແມ່ນ. ເພາະວ່າມັນຄວາມປອດໄພມັນບໍ່ມີ ພີ່ນ້ອງເອີຍ. ເຮືອນກໍຕ່ຳ ຄວາມແຂງແຮງມັນກະ ໂຕຝານີ້ແຫຼະບໍ່ແຂງແຮງເນາະ. ແມ່ນ. ອັນຫົວນີ້ກໍພຸ້ນ ພີ່ນ້ອງເອີຍ ເຮືອນກໍໃໝ່ຢູ່ນີ້ເດ້ເນາະ. ໃໝ່ແຕ່ມັນປ່ຽວ ມັນກໍເລີຍຮົ່ວ. ໂອ້ຍ ໄມ້ກໍບໍ່ໄດ້ກົບບໍ່ນີ້? ບໍ່ ບໍ່ໄດ້ກົບ. ເອີ ອັນບໍ່ມີເງິນຈ້າງເຂົາເຈົ້າເດ້. ເອີ ຈ້າງເຂົາເຮັດເທົ່າໃດນີ້? ກໍແບບວ່າຄົນໃນບ້ານເຂົາເຈົ້າມາເຮັດໃຫ້. ໂອ້ ເຮັດຊ່ອຍກັນເດ້. ໂອ້ ບໍ່ໄດ້ຈ້າງບໍ່? ແມ່ນ. ໂອ້ ໂດຍ ກໍຖືວ່າຍັງດີເນາະ. ແນວວ່ານາຍຈ້າງເງິນນີ້ບໍ່ພໍເດ້ເນາະ. ແມ່ນ. ຍັງໄດ້ເປັນໜີ້ຫຼາຍກວ່ານີ້. ເປັນໜີ້ຫຼາຍຊ້ຳອີກ. ເອີ ພີ່ນ້ອງເອີຍ ຝົນກໍແຮງໆ ພີ່ນ້ອງເອີຍ. ບາດນີ້ນີ້ວ່າຊິເມືອໄດ້ບໍ່ບາດນີ້? ໂອ້ ຝົນເຊົາຈັ່ງເມືອ. ໂອ້ ເສັ້ນນີ້ເປັນເສັ້ນໄປເມືອງນອງ ພີ່ນ້ອງເດີ. ທາງນີ້ເສັ້ນນີ້ມັນຊິປ່ຽວ. ພີ່ນ້ອງ ຫົວກະໄດເພິ່ນກະ ເອີ ເນາະ. ແຕ່ວ່າຖ້າວ່າເຮັດຝານີ້ກໍບໍ່ຫຼາຍແຜ່ນດອກ ພີ່ນ້ອງ ບໍ່ເກີນ 40-50 ແຜ່ນເນາະ. ປະມານຄິວໜຶ່ງກໍພໍດີ. ຮະ? ປະມານແຜ່ນ ປະມານຄິວໜຶ່ງ. ຄິວໜຶ່ງບໍ່? ຄິວໜຶ່ງອາດຈະພໍຢູ່ ເພາະວ່າມັນກໍບໍ່ໄດ້ກວ້າງປານໃດ. ຕີໄປເລີຍ 50 ແຜ່ນ ເພາະວ່າຂຶ້ນຫັ້ນ ແລ້ວມາຂ້າງນີ້ ພີ່ນ້ອງ ຄິວໜຶ່ງຈັກແຜ່ນ? 50 ບໍ່? 50 ເນາະ ຕອນເຮົາຊື້ນຳແມ່ນະ ບໍ່ແປ້ນ 50 ບໍ່ຊະ ຂອງເອີ້ນ 50 ຄິວໜຶ່ງເນາະ. ຄິວໜຶ່ງຈັກແສນ? ຕອນຊື້ນັ້ນ 5 ລ້ານ 5. 5 ລ້ານ 5. ໂອ້ ຄິວໜຶ່ງ 5 ລ້ານ 5. ເອີ ກະຕີໄປເລີຍ 6 ລ້ານປາຍໆເນາະ ລາວໆນີ້ແຫຼະ ພີ່ນ້ອງເອີຍ. ແລ້ວເທື່ອອ້າຍຊື້ເຮືອນໄອ້ປັອບເດ້ຊະ? ອັນນັ້ນແຜ່ນລະແສນ. ແຜ່ນລະແສນນະ ມັນ 100 ກວ່າແຜ່ນຢູ່ 10 ປາຍລ້ານພຸ້ນນະ 15-16 ລ້ານ. ຫຼາຍເດ້ນະ. ໂອເຄ. ພີ່ນ້ອງ ຝົນມັນແຮງເນາະ ມີແຕ່ວ່າໜວດກະໄດ້ຂໍຈົບຄລິບ ປິດຄລິບເດີພີ່ນ້ອງເດີ ທາງນ້ອງເພິ່ນລຳລາທາງປາດຸນຊີເພິ່ນເດີ ບັດນີ້ເດີ. ໂດຍ ຂໍໃຫ້ ເວົ້າບໍ່ເປັນ. ບໍ່ເປັນຫຍັງດອກ ມີແຕ່ວ່າລຳລາເພິ່ນສະບາຍດີພີ່ນ້ອງຊີ. ເອີ ສະບາຍດີ. ໂດຍ ໂດຍເນາະພີ່ນ້ອງ ນັ້ນເລີຍນຳເດີ ສະບາຍດີແມ່ຕູ້ເດີ ດຽວມີໂອກາດຈະເຂົ້າມາຢ້ຽມໃໝ່ ມື້ອື່ນມື້ຮື ໂດຍ. ໄດ້ເວລາມາຢາມແມ່ແລ້ວ. ໂດຍ ໂດຍ ໂດຍເນາະ ພີ່ນ້ອງ ດຽວລຸງກໍຊິລົງໄປເບິ່ງໃຫ້ໂຕເຮືອນດ້ານລ່າງ ຕະຫຼາດອີກທີໜຶ່ງເນາະພີ່ນ້ອງ. ຖ້າຝົນຕົກກ່ອນຈັ່ງລົງ. ເນາະພີ່ນ້ອງ ກະຫຼັງຈາກທີ່ລົງມາຈາກເທິງເຮືອນເນາະພີ່ນ້ອງເນາະ ໜວດກໍຊິຖ່າຍບັນຍາກາດໃຫ້ທາງ FC ໄດ້ເບິ່ງວ່າຄວາມເປັນຢູ່ເນາະ ຂອງນ້ອງເພິ່ນແຫຼະພີ່ນ້ອງເນາະ ເຮືອນເພິ່ນ ຖາມວ່າເຮືອນກະນັ້ນຢູ່ບໍ່ ແຕ່ວ່າມັນກະຮູ້ເນາະ ຕາມທີ່ລຸງໜວດໄດ້ບອກໄດ້ກ່າວກ່ອນໜ້ານັ້ນເນາະ ນີ້ພີ່ນ້ອງ ເຮືອນ ກົວພີ່ນ້ອງ ເຮືອນນ້ອງປຽກເບິດ ພີ່ນ້ອງເນາະ ພີ່ນ້ອງ ກະຂໍຝາກເດີພີ່ນ້ອງເດີເນາະ ຝາກເຖິງຜູ້ໃຫຍ່ໃຈດີ ແລະ FC ທັງຫຼາຍເນາະ ທີ່ວ່າໃຈບຸນ ໃຈສັດທາເນາະພີ່ນ້ອງເນາະ ຢາກຊ່ອຍຄົນຍາກຄົນຈົນເນາະພີ່ນ້ອງເນາະ ກະຖືວ່າຄອບຄົວເພິ່ນກະອະນາຖາຢູ່ເນາະພີ່ນ້ອງເນາະ ກະຄືອັນຢູ່ກັນສອງຄົນກັບແມ່ພີ່ນ້ອງເອີຍເນາະ ກະເຮືອນກະບໍ່ຄ່ອຍແຂງແຮງປານໃດພີ່ນ້ອງ ກະຖ້າວ່າຫຼັງຄາດີບໍ່ກະດີຢູ່ພີ່ນ້ອງເນາະ ແຕ່ບໍ່ແຂງແຮງໃນຕົວຝາເດີພີ່ນ້ອງເນາະ ເຮືອນຕ່ຳນະພີ່ນ້ອງ ເຮືອນຕ່ຳ ແຕ່ກະມັນງ່າຍຕໍ່ການທີ່ຈະງັດແງະພີ່ນ້ອງເນາະ ຖ້າວ່າຄົນທີ່ວ່າມັນຢາກເຮັດໃສ່ເນາະພີ່ນ້ອງ ເຮົາກໍເວົ້າບໍ່ໄດ້ເດ້ ມື້ໜ້າຮົບໄປເນາະ ນ້ອງເພິ່ນເປັນຜູ້ສາວຜູ້ງາມ ບາດອີ່ຫຍັງກໍເກີດຂຶ້ນໄດ້ພີ່ນ້ອງເອີຍເນາະ ມາທາງນີ້ກໍມີແຕ່ປ່າບາດພີ່ນ້ອງເອີຍ ພຸ້ນເອີຍຊະເນາະ ກະຄືກ່ອນໜ້ານັ້ນນ້ອງເພິ່ນກະຢູ່ເຮືອນຫຼັງໃຫຍ່ຄືກັນເນາະ ຫຼັງນັ້ນກໍເນື່ອງຈາກວ່າຄອບຄົວພີ່ນ້ອງບໍ່ລົງລອຍກັນລະຫວ່າງແມ່ກັບລູກກັບນ້ອງກັບອ້າຍເນາະ ກໍເລີຍຈຳເປັນຕ້ອງເອົາເງິນທີ່ຄ່າຫົວທີ່ອ້າຍເສຍເດີພີ່ນ້ອງ ມາອອກເຮືອນຕ່າງ ທີ່ຢູ່ກັບສອງຄົນກັບແມ່ພີ່ນ້ອງເອີຍເນາະ ຢູ່ກະຄ້າຍໆວ່າຢູ່ໄປມື້ລະພີ່ນ້ອງເນາະ ບໍ່ມີຫົວໜ້າຄອບຄົວຄືຈັ່ງຊີ້ແຫຼະເນາະ. ເນາະພີ່ນ້ອງເນາະ ດຽວຂໍຈົບຄລິບ ປິດຄລິບໄວ້ແລ້ວພີ່ນ້ອງເດີ ບາດເດີ ບາດຝົນກໍແຮງໆ ພີ່ນ້ອງເອີຍ ເສັ້ນທາງຄືຢ່າງທີ່ເຫັນແລ້ວນີ້ເນາະ ພີ່ນ້ອງເອີຍ ມີແຕ່ປ່າ ເສັ້ນທາງຂຶ້ນເມືອງນອງພີ່ນ້ອງເນາະ. ຢູ່ນີ້ມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ເຈີກັນຄລິບໜ້າ ສຳລັບຄລິບນີ້ລຳລາແລ້ວ ສະບາຍດີ.